ຈະມາເວົ້າເລື່ອງສັງຄົມ ແລະ ຍຸກສັງຄົມປັດຈຸບັນວ່າມັນເປັນແນວໃດ. ກໍຄືຈະເອົາຄຳທີ່ພຸດທະທຳນາຍເກົ້າຂໍ້ ແຕ່ຈະຂໍວ່າເອົາຂໍ້ຍ່ອຍໆ ເປັນຄຳຜະຫຍາ ໃຫ້ຝ່າຍເຮົາໄດ້ຮັບໄດ້ຟັງ. ກໍຄືເພິ່ນວ່າ ຍຸກນີ້ເປັນຍຸກຄົນຊິຕິດໜັງ ຊິຫັນຫຼັງໃສ່ວັດ, ຄົນຊິຕິດໂທລະທັດ, ວັດຊິຮ້າງ, ຄຸກຕະລາງຊິຈະເລີນ, ໝໍລຳເພີນຊິພິໂລດ, ອຸໂບສົດຊິສູນເສົ້າ, ຄົນຂີ້ເຫຼົ້າຊິຊຶມຊາ, ຄົນຊິຂາດເມດຕາ, ເກັ່ງຂ້າກັນເບິດຄືນ, ສຽງປືນຊິດັງຖ້ວມພົ້ນ, ສຽງສວດມົນຊິສູນຫາຍ. ພຸດທະທຳນາຍ. ກໍຄືຍຸກປັດຈຸບັນນີ້ ທຸກໆຄົນເຮົາກະຮູ້ຢູ່ເນາະວ່າ ຄົນເຮົາທັງຫຼາຍຈະຕິດໂທລະທັດ ຕິດໂທລະສັບນັ້ນເອງ. ທຸກມື້ທຸກວັນກໍຈະເບິ່ງແຕ່ໜັງ ຈັບຫຼິ້ນແຕ່ໂທລະສັບ ກໍຄືຍຸກສັງຄົມກົ້ມໜ້າ ເພິ່ນວ່າເນາະ. ກໍຄືເຮົາກໍເຫັນຫຼາຍໆຢ່າງກ່ຽວກັບຍຸກປັດຈຸບັນ ບໍ່ວ່າແຕ່ສັງຄົມພາຍນອກ ຫຼື ສັງຄົມພາຍໃນ ກໍບໍ່ໄດ້ແຕກຕ່າງກັນພໍປານໃດ. ການໃຊ້ຊີວິດ ການດຳລົງຊີວິດນັ້ນ ຈະເປັນຍຸກທີ່ໂຫດຮ້າຍຫຼາຍ. ມະນຸດເຮົາຈະເປັນຄົນທີ່ຂາດຄວາມເມດຕາ ຂາດຄວາມ ເອີ້ນວ່າສຸດຈະລິດ ຂາດການກະທຳສຸດຈະລິດ ແຕ່ໄປກະທຳທຸດຈະລິດ ທຸດຈະລິດນັ້ນເອງ. ຄົນສ່ວນຫຼາຍ ການເຮັດການກະທຳຈະບໍ່ຄ່ອຍມີສິນທຳຢູ່ໃນຈິດໃນໃຈ, ການເຮັດກໍເຮັດຕາມລຳພັງໃຈ ຕາມທີ່ໃຈຕົວເອງຕ້ອງການ, ເອີ້ນວ່າຖືກໃຈແຕ່ບໍ່ຖືກຕ້ອງ. ຄືເຮົາໄດ້ຍົກຂຶ້ນເບື້ອງຕົ້ນນັ້ນວ່າ ຍຸກຄົນຊິຕິດໜັງ ຊິຫັນຫຼັງໃສ່ວັດ. ຄົນຍຸກປັດຈຸບັນກໍຄືຍຸກຄວາມຈະເລີນກ້າວໜ້າ, ເຂົາຈະເຮັດວຽກເຮັດການ ຊິຫັນຫຼັງໃສ່ວັດ ກໍຄືບໍ່ມີເວລາເຂົ້າວັດເຂົ້າວາ ຫຼື ປະລະເລີຍນັ້ນເອງ. ປະລະເລີຍການກະທຳຄຸນງາມຄວາມດີ ໃນເມື່ອຕອນທີ່ເຮົາມີຄວາມສຸກ ເຮົາຈະລືມການເຮັດກະທຳຄຸນງາມຄວາມດີ, ແຕ່ຖ້າເຮົາເກີດອາການທຸກໃຈນະ ເຮົາຈະນຶກເຖິງການກະທຳບຸນ ການກະທຳຄຸນງາມຄວາມດີ. ແຕ່ບາງຄັ້ງເຮົາກັບມາບໍ່ໄດ້ ແຕ່ເຮົາຄິດຢາກມາຕອນເຮົາມາບໍ່ໄດ້. ອັນນີ້ກໍເປັນເຫດວ່າ ຄົນຊິຕິດໂທລະທັດ ເພິ່ນວ່າວັດຊິຮ້າງ, ວັດວາກໍຈະຮ້າງ ກໍຄືຂາດພະຈົວເນນ, ບາງວັດບາງວາກໍຂາດຄູບາອາຈານ ຂາດແຄນຄູບາອາຈານ, ບໍ່ມີຄູບາອາຈານໄປຢູ່. ສາເຫດກໍຄື ອຸປາສົກອຸປາສິກາ ຄ້ຳພາຄາບແບກບໍ່ໄດ້ ຫຼື ຢາກໄລ່ເພິ່ນໄປຢູ່ແລ້ວ ແຕ່ບໍ່ຮັກສາ, ບໍ່ຕ່າງຫຍັງກັບຢາກໄດ້ບຸນ ແຕ່ບໍ່ທຳບຸນ ແຕ່ບໍ່ເຮັດບຸນ ແຕ່ຢາກໃຫ້ບຸນຮັກສາ. ອັນນີ້ກໍສຳຄັນ. ຖ້າເຮົາສົ່ງເສີມຮັກສາພໍ່ແມ່ຄູອາຈານ ວັດວາກໍຈະບໍ່ຮ້າງ. ຖ້າວ່າເຮົາຮັກສາໄດ້ ເພິ່ນວ່າບໍ່ຮັກສາ ເພິ່ນວ່າວັດຊິຮ້າງ ຄຸກຕະລາງຊິຈະເລີນ. ເຮົາມາສັງເກດເບິ່ງປັດຈຸບັນ ໂລກປັດຈຸບັນ ຍຸກປັດຈຸບັນ ຄຸກຕະລາງຊິຈະເລີນຫຼາຍ. ເພາະຫຍັງ? ເພາະຄົນເຮົາຂາດສິນຂາດທຳ ຂາດການປະພຶດປະຕິບັດອັນຖືກຕ້ອງຕາມຄຳນອງຂອງທຳນັ້ນເອງ. ຍຸກປັດຈຸບັນ ຍຸກແຫ່ງການເອົາລັດເອົາປຽບກັນ ກໍຄືໃຜເຮັດຈັ່ງໃດໄດ້ຈັ່ງໃດກໍແລ້ວແຕ່ ເຮັດໄປເລີຍຕາມໃຈ ແຕ່ບໍ່ຄຳນຶງເຖິງລະບຽບກົດໝາຍຂອງບ້ານເມືອງ. ແລ້ວສຸດທ້າຍເປັນແນວໃດ? ກໍຄືຖືກຈັບ ຖືກຈັບກຸມເຂົ້າໄປໃນຄຸກໃນຕະລາງ ເຮັດໃຫ້ເຮົາເປັນທຸກ ເຮັດໃຫ້ເຂົາເປັນທຸກຂະເວທະນາ. ກໍຄືຄົນສ່ວນໃຫຍ່ກໍຈະເຮັດຕາມລຳພັງໃຈ ເຮັດຖືກໃຈຕົວເອງ ແຕ່ບໍ່ຖືກຕ້ອງນັ້ນເອງ. ສຸດທ້າຍເຂົາກໍຈະຖືກເຈົ້າໜ້າທີ່ນີ້ນຳໄປຂັງໃນຄຸກ. ສ່ວນຫຼາຍເຮົາຈະເຫັນຄົນເປັນໂຈນ ເປັນນັ້ນເປັນນີ້ ລັກເອົານັ້ນເອົານີ້ໄປ ເຂົ້າໄປໃນຄຸກ ມັນຫົງກັນໃນຄຸກມັນຫຼາຍ ແລ້ວຄຸກຕະຈະເລີນ ຄຸກຕະລາງທີ່ຈະເລີນ ໝໍລຳເພີນສິພິໂລດ ເພິ່ນວ່າ ໝໍລຳເພີນສິພິໂລດແນວໃດ? ກໍຄືປັດຈຸບັນ ຍຸກປັດຈຸບັນນີ້ກໍຄື ມີລຳວົງ ມີໝໍລຳຢູ່ໃສ ເຂົາກໍຈະພາກັນໄປເຕັ້ນກະລັກກະນຳເນາະ ເມົາເບຍ ເມົາເຫຼົ້າເມົາເບຍ ແລ້ວກະເສຍໜ້າຮ້ານແຫຼະ ເວົ້າເຕັ້ນສະໂດະໂຄເຄະ ກໍຄືຍຸກແຫ່ງໝໍລຳເພີນ ເພິ່ນວ່າໝໍລຳເພີນສິພິໂລດ ມີເພງມີຫຍັງ ຍຸກແຫ່ງການຫຼິ້ນກິນຟຸມເຟືອຍ ຄ່ຳມືດເປີດຕາກໍຍັງບໍ່ທັນກັບເມືອເຮືອນ. ອັນນີ້ມັນເປັນເຫດໃຫ້ຄວາມເສື່ອມຂອງບຸກຄົນ ຕົວບຸກຄົນ. ຖ້າວ່າເຮົາຫຼິ້ນກິນ ມັນກໍຈະເຮັດໃຫ້ຊັບສົມບັດຂອງເຮົາເສື່ອມລົງ ເສື່ອມລົງ ກໍຄືຂາດເງິນຂາດຄຳ ຂາດທັງຄອບຄົວ ເຮັດໃຫ້ຄອບຄົວເສື່ອມລົງ ເສື່ອມລົງ ກໍຄືເຮັດໃຫ້ມີການຜິດຖຽງຜົວເມຍ ລູກເຕົ້າຕົວເອງ. ອຸໂບສົດທີ່ສູນເສົ້າ ເພິ່ນວ່າອຸໂບສົດທີ່ສູນເສົ້າ ກໍຄືທັງທຳ ທັງຄູບາອາຈານ ທັງຄູບາອາຈານເຮົາ ຄົນທີ່ຈະຮຽນຮູ້ທຳວິໄນ ຮຽນຮູ້ພະທຳວິໄນແລ້ວຈະເອົາມາເຜີຍແຜ່ ອັນນັ້ນມັນໜ້ອຍຫຼາຍ. ເປັນຫຍັງຈຶ່ງວ່າໜ້ອຍຫຼາຍ? ເພາະການສຶກສາທາງທຳ ມັນກໍເປັນການຍາກແລ້ວ ທີ່ຄົນຈະສຶກສາໃນທາງທຳ. ສ່ວນຫຼາຍເຂົາຈະໄປສຶກສາທາງໂລກຫຼາຍກວ່າທາງທຳ ແລ້ວຈະເຮັດໃຫ້ການເຜີຍແຜ່ສິນລະທຳນັ້ນຂາດ ການເຜີຍແຜ່ສິນລະທຳນັ້ນເອງ. ອຸໂບສົດທີ່ສູນເສົ້ານະ ຄົນຂີ້ເຫຼົ້າຊິຊຶມຊ້າ ຕົວນີ້ແຫຼະ. ຄົນຂີ້ເຫຼົ້າຂີ້ຢາເຕັມບ້ານເຕັມເມືອງ ແຕ່ເຮັດຫຍັງບໍ່ໄດ້. ອັນນີ້ຄົນຂີ້ເຫຼົ້າຊິຊຶມຊ້າ ເຂົາເຮັດຫຍັງກະເຮັດຈັກແງະນັ້ນນີ້. ຄົນຂີ້ເຫຼົ້າຊິຊຶມຊ້າເນາະ ຂາດເມດຕາ ເກັ່ງຂ້າກັນເບິດຄືນ. ກໍຄືໃນສັງຄົມໂລກປັດຈຸບັນນີ້ ມັນກະມີຜິດຖຽງລຽງກັນ ແລ້ວກະບໍ່ໄດ້ໃຫ້ອະໄພກັນ ຂາດຄວາມໃຫ້ອະໄພກັນ ຂາດການຍົກໂທດໃຫ້ກັນແລະກັນ ແລ້ວກໍຈະມີການຂ້າຟັນລັນແທງກັນເກີດຂຶ້ນ ຂ້າຟັນລັນແທງກັນເກີດຂຶ້ນ ແລ້ວກ່ອນການກະທຳ ເຂົາກໍຈະບໍ່ຄິດເຖິງວ່າ ຖ້າວ່າການກະທຳເຮົາເຮັດໄປແລ້ວ ມັນຈະເກີດຫຍັງຕໍ່ເຮົາ ແຕ່ເຂົາບໍ່ຄິດ ແຕ່ເຂົາກະທຳ ເຂົາເຮັດກ່ອນຄິດ ແລະຜົນທີ່ຕາມມາ ເຂົາກໍຈະໄປເຂົ້າຄຸກເຂົ້າຕະລາງ. ແລະອັນນີ້ແຫຼະມັນເປັນເຫດ ກໍຄືທຳອິດມັນກໍຄວາມເມົາແຫຼະມາກ່ອນ ແລະຈະນຳມາໃຫ້ເກີດຄວາມຂ້າ ການຂ້າຄົນ. ນີ້ກໍຄືຄົນຂີ້ເຫຼົ້າທີ່ຊຶມຊ້າ ຄົນທີ່ຂາດເມດຕາ ເກັ່ງຂ້າກັນເບິດຄືນ. ສຽງປືນຊິຫຼັ່ງຖ້ວມພົ້ນ ກໍຄືຊິມີການເລວກັນ ເກີດສົງຄາມນັ້ນນີ້ກັນ ຂ້າຟັນລັນແທງກັນ ຍິງກັນ ເກີດເສິກ ເກີດເສືອ ເກີດສົງຄາມແກ່ກັນ ໂລກມະນຸດ ໂລກມະນຸດຈະ ກໍຄືຊິງກັນເປັນໃຫຍ່ເປັນໂຕ ຂາດສິນຂາດທຳໃນການປົກຄອງ ໃນການດຳລົງຊີວິດ. ສຽງສວດມົນຊິສູນຫາຍ ເຫັນວ່າສຽງສວດມົນຊິສູນຫາຍ ເພາະຄູບາອາຈານ ວັດວາອາຮາມຮ້າງ ເປ່ເພ ຂາດຄົນມາຢູ່ມາອາໄສ ຂາດຄູບາ.